ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 26 ກັນຍາ 2025 ໂດຍການເປັນປະທານຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜູ້ແທນສົມບູນໃນທົ່ວນະຄອນຫຼວງວຽງຈັນເຂົ້າຮ່ວມ 373 ສະຫາຍ, ຍິງ 66 ສະຫາຍ, ທີ່ເປັນຕົວແທນໃຫ້ແກ່ບັນດາສະຫາຍສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນ 26,641 ສະຫາຍ, ຍິງ 8,934 ສະຫາຍ. ໃນກອງປະຊຸມຄັ້ງນີ້, ບັນດາຜູ້ແທນກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມທັງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 7 ພ້ອມທັງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາ, ພ້ອມທັງເປັນເອກະສານຮັບຮອງເອົາທິດທາງແຜນການ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ. ກອງປະຊຸມໃຫຍ່ຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ຖືກຕ້ອງ, ສອດຄ່ອງກັບມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງປະກອບດ້ວຍຜູ້ເກົ່າ ແລະ ຜູ້ໃໝ່, ຜູ້ອາວຸໂສ, ຜູ້ກາງ ແລະ ຜູ້ໜຸ່ມແໜ້ນ, ມີທັງເພດຍິງ ແລະ ຊົນເຜົ່າ, ເຊິ່ງຜູ້ສະໝັກເລືອກຕັ້ງທັງໝົດ 46 ສະຫາຍ, ຍິງເກົ້າສະຫາຍ, ພ້ອມທັງເລືອກເອົາຄະນະປະຈຳພັກນະຄອນຫຼວງວຽງຈັນ 13 ສະຫາຍ, ຍິງສອງສະຫາຍ, ເຊິ່ງກອງປະຊຸມໄດ້ຕົກລົງເປັນເອກະສັນ ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍ ອັດສະພັງທອງ ສີພັນດອນ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍ ສິລິລາດ ທົງສິນທອງເພັງ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍ ບຸນເພັງ ສີນາວົງພອນ ເປັນປະທານຄະນະກວດກາພັກນະຄອນຫຼວງວຽງຈັນ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ຜົນງານອັນໃຫຍ່ຫຼວງ ທີ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນຍາດມາໄດ້ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງເປັນການສະແດງເຖິງການຊີ້ນຳນຳພາອັນເຂັ້ມແຂງ, ສຸມສະຕິປັນຍາເຊີດຊູຄວາມຮັບຜິດຊອບ, ຄວາມຮູ້, ຄວາມສາມາດ ແລະ ເຫື່ອແຮງຂອງອົງຄະນະພັກນະຄອນຫຼວງວຽງຈັນ, ກໍຄືຊາວນະຄອນຫຼວງວຽງຈັນ. ພ້ອມທັງຮຽກຮ້ອງໃຫ້ອົງຄະນະພັກນະຄອນຫຼວງວຽງຈັນ ຈົ່ງສືບຕໍ່ເອົາໃຈໃສ່ປັບປຸງ, ກໍ່ສ້າງພັກ, ກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງຮອບດ້ານ, ເພື່ອປະຕິບັດສອງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ກໍຄືພັດທະນານະຄອນຫຼວງວຽງຈັນ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງບໍ່ຫວັ່ນໄຫວ, ໂດຍສະເພາະການກຳນົດທິດທາງ, ໜ້າທີ່ລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມແຕ່ລະດ້ານ ໃນອີກ 5 ປີຕໍ່ໜ້າ ແມ່ນມີຄວາມສຳຄັນ ແລະ ເນັ້ນໃຫ້ອົງຄະນະພັກນະຄອນຫຼວງວຽງຈັນ ສືບຕໍ່ເອົາໃຈໃສ່ດ້ານການເມືອງແນວຄິດ, ໃຫ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ຕ້ອງເຮັດໃຫ້ເລິກເຊິ່ງກວ່າເກົ່າ, ທັງເຮັດໃຫ້ຖືກກັບເປົ້າໝາຍທີ່ຢາກແກ້ໄຂ ດ້ວຍຫຼາຍວິທີການ ແລະ ຫຼາຍມາດຕະການ.